ອັນໜ້າບັກເອກຫັ້ນ ນ້ອງເອົາ ນ້ອງຂູດເລີຍ ຈົນຫວາຍໝົດເລີຍ. ດຽວນີ້ຫັ້ນນ້ອງເກັ່ງເນາະ. ໂດຍ. ເອີ ໂດຍ ເກັ່ງຢູ່ບ່ອນນັ້ນ. ເອີ ມັນບໍ່ເອກຄັບເຕະດຽວນີ້ ແມ່ນເນາະ ພີ່ນ້ອງເອີຍ ບາດໝົດນະ. ມັນເຕະມືຂ້ອຍນະ ເອກເກັ່ງ ຂ້ອຍເກັ່ງພຸ້ນນະກໍ ເນີ ເອີ ບໍ່ຊະນະຂ້ອຍ ບໍ່ຊະນະເລີຍ ນ້ອງຂູດເອງ. ເອີ ໂທ້ ແລ້ວອັນຫຍັງກໍໄດ້ຍິນເຂົາວ່າ ອັນບັກເອກຫັ້ນເຊື່ອງເຫຼົ້າ. ເອີ ໂອ້ ເຊື່ອງເຫຼົ້າ ຜິດກັນຍ້ອນເຫຼົ້າຊື່ໆ. ເອີ ຜິດເຫຼົ້າຊື່. ໂອ້ ເນາະ. ອ້າວ ຖອຍໝູນດຳມາແລ້ວ ມາແລ້ວ ໄວຂະໜາດເນາະ. ອ້າຍນ້ອງລະໄປແທ້ ອອບວ່າໄປ. ໂອ້ ໄວຂະໜາດເລີຍເນາະ. ອັນນີ້ກໍໄວໝົດ ພີ່ນ້ອງເອີຍ ພຸ້ນເນາະ. ນະ ມັນເພັດຕຸ້ມມັນນ້ອງ ນ້ອງຕຸ້ມມັນເລີຍນະ ຕຸ້ມດີ. ບໍ່ດີແລ້ວ ມັນຄືກັນ. ໄດ້ຍິນຂ່າວ ເຂົາວ່າແມ່ນອັນອາຕີກັບໄອ້ນູນແມ່ນເນີ. ບໍ່ຕີບໍ່ຫຍັງແລ້ວນະເນາະ ຕີບໍ່ຫຍັງແຫຼະ. ໄອ້ບໍ່ຫຍັງ ບໍ່ຕີບໍ່ຫຍັງ ມັນຕີບໍ່ຫຍັງ. ເອີ ມັນ ຍັງບໍ່ໄດ້ໄປເລີຍນະ ເອື້ອຍຢູ່ ແປະໜ້າຢູ່ຫັ້ນ ຫືນແປະຫັ້ນ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມ ເຫັນບໍ່? ມາເບິ່ງພາບບັນຍາກາດຂອງບ່າວນູນຢູ່ທີ່ປ່ານີ້ແຫຼະນະ. ຈະວ່າຈັ່ງໃດລະ ນອນທີ່ນອນນະ ມາແລ້ວ. ມາເບິດແລ້ວ. ແມ່ ແມ່ລະຫວ່ານ ແມ່ຢາກໄດ້ອັນລະຫວ່ານສົ້ມ ປີ້ງລົງມາລະ. ລະຫວ່ານສົ້ມນີ້ມັນຊິປີ້ງມັນແພງກວ່າເນາະ. ຂະໜົມແດງ. ໝົດລະ. ອ້າຍໄປອ້າຍມາຝົນຕົກ. ສະບາຍດີ. ເປັນຈັ່ງໃດອ້າຍໂດນ? ໂດຍ. ຕຳມາຄ່ຳມາມືດເດ້. ໂອ້ ໂທ້ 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 ເອີ ກຳລັງມາ. ເອົາ ມື້ນັ້ນໄດ້ຍິນເຂົາວ່າ ປະທະກັບບັກເອກ. ໂອ້ ຜູ້ໃດຊະນະ? ນ້ອງເອີຍ. ແລ້ວເຫັນອັນຫວາຍຢູ່ເທິງນີ້ແມ່ນນ້ອງເອົາໄປຫຍັງໃສ່ ແລ້ວກໍປາຕີເລີຍ. ໂອ້ ແລ້ວນ້ອງລະເຈັບຊະໃດ? ເຈັບອັນນີ້ ເຈັບຫົວເຂົ່າ. ເຈັບຂານີ້. ນີ້ ໂອ້ ພີ່ນ້ອງນີ້ ຢູ່ປ່າ ເບິ່ງ ເບິ່ງ ເບິ່ງຕົວດູ ນີ້ບັກເອກມາລະ ນະ. ອໍ ໂທ້ ມັນ ເອົາມືຂູດ ມືຂູດ ຂູດແລ້ວກໍເອົາອັນກະຕຸ້ມຢຽບ ກະຕຸ້ມຢຽບ. ແລ້ວນ້ອງເຮັດຈັ່ງໃດ ເອົາອັນນີ້ນະ ທາງໜ້ານະ? ທາງໜ້ານີ້ນ້ອງເອົາມືນີ້ຂູດເຂົ້າລະມັນ. ປໍ ໜ້າຫວາຍ ຫວາຍດອກເປັນເສັ້ນໜ້າເຂົ້າແລ້ວກໍແລ້ວ. ນ້ອງເກັ່ງ ໂອ້ຍ ເອົາແມ່ ອໍ ໃສ່ຣີໂມດໄປຊະລະ ລົງມາຕອນນະ ນ້ຳຖົມ ກະຕິ່ງແພງ ລູກມາຊື້ໃສ່ກັນກ່ອນ ລູກມາຊື້. ອໍ ຢ່າ ຕີກັນແລ້ວຈະຄືວ່າໄປນຳກັນໄດ້ຊັ້ນນະ? ຈັກ ຂ້ອຍກໍຮັກໃຜກັນແຫຼະ. ໂອ້ ຜູ້ໜຶ່ງກໍຊິພາກັນຂ້າກັນຕາຍແທ້ແນວນີ້ນະ. ໂອ້ຍ ໂທ້ ສາລີ ຮະ ມາມາ ເຂົາວ່າເພິ່ນວ່າ ກີ້ນະ. ເອົ້າ ປາ ຢ່າເພິ່ງກີ້ກາຍເອົາຊັ້ນນະ. ໂອ້ ສາລີເອົາຫຍັງອອກໄປ? ສາທຸ ໂອ້ ນ້ອງລິນເປັນໄຂ້ພີ່ນ້ອງເອີຍ ເປັນໄຂ້ ກິນຢາກໍບໍ່ເຊົາເນາະ. ຊັ້ນມື້ອື່ນເອົາໄປໂຮງໝໍເອົາ ເປັນໜັກລະນະ ເດີພີ່ນ້ອງເອີຍ. ເທີ ບໍ່ກິນນ້ຳແດ່ນີ້ນະ. ເທີ ກິນດອກຢ້ານເມົາ. ຢ່າ ອ້າຍຂໍອະນຸຍາດຖາມເດີ. ອ້າຍຍິນເຂົາວ່າ ແລ້ວອັນນ້ອງ ອັນໜ້າບັກເອກຫັ້ນ ນ້ອງເອົາ ນ້ອງຂູດເລີຍ ຈົນຫວາຍໝົດເລີຍ. ດຽວນີ້ຫັ້ນນ້ອງເກັ່ງເນາະ. ນ້ອງເກັ່ງຢູ່ບ່ອນອັນນີ້. ມັນບໍ່ເອກຄັບຕິດດຽວນີ້ ແມ່ນເນາະ ພີ່ນ້ອງເອີຍ ບາດໝົດນະ. ມັນເຕະມືຂ້ອຍນະ ເອກເກັ່ງ ຂ້ອຍເກັ່ງພຸ້ນນະກໍ ເນີ ບໍ່ຊະນະຂ້ອຍ ບໍ່ຊະນະເລີຍ ນ້ອງຂູດເອງ. ໂທ້ ແລ້ວອັນຫຍັງກໍໄດ້ຍິນເຂົາວ່າອັນບັກເອກຫັ້ນເຊື່ອງເຫຼົ້າ. ໂອ້ ເຊື່ອງເຫຼົ້າ ຜິດກັນຍ້ອນເຫຼົ້າຊື່ໆ. ຜິດເຫຼົ້າຊື່ໆ. ໂອ້ ເນາະ ເກີດ ອັນນັ້ນເຂົາວ່າ ລາວວ່າຕື່ມຂູດຕື່ມເຕະຕື່ມຄືເກົ່າ ຈັບໄປເຊັກອັນຕິດກົກໄມ້ພຸ້ນເລີຍ ນະ. ເຊືອກກໍມີລະ ເຊືອກອັນເຊືອກໃສ່ແຮກໍມີລະ. ໝົດມືກໍໄດ້. ເບິ່ງ ອ້າຍຂໍອະນຸຍາດເບິ່ງຖົງອັນ ຖົງຢູ່ລຸກແຕ່ບ້ານມາເດີພີ່ນ້ອງ ລຸ້ນເດີ. ມີເປົາກໍໃຫ້ເປົາມາຂໍ ເນີ ເປົາຂໍເລີຍ ບໍ່ລອງດຶງດູ ເປົາຂໍນີ້ ເປົາພວກມາຂໍ ເປົາມາຂໍ ເນາະ ເປົາມາຂໍ. ໂອ້ ເປົາມາໃໝ່ນີ້ ຕ້ອງແມ່ນເປົາຢູ່ບ້ານພີ່ນ້ອງ ຕ້ອງມີຄົນບອກເຮົາໄປເອົາແຫຼະ. ອ້າຍເຫັນແທ້ ອັນນ້ອງເອົາມາຂໍມາແຕ່ບ້ານອັນນັ້ນພຸ້ນແລ້ວ ອ້າຍເອົາແກ່ນມັນມາກໍ ແກ່ນໄປປູກ ປູກໃຫ້ລູກໃຫ້ຫຼານກິນຫັ້ນນະ. ໂອ້ ໂທ້ ແມ່ນກັນຝົນ ແນ່ ປ້າ ພີ່ນ້ອງ ເປັນລິດບັກໃຫຍ່ເລີຍນີ້ນະ. ພຸ້ນ ພຸ້ນ ອັນນີ້ມີຖ່ານໄຟສູບ ປ້າ ອັນນີ້ໃສ່ອັນໃຫຍ່ເລີຍ ບໍ່ໃສ່ອັນນ້ອຍຊ້ຳ. ມີນ້ຳ ນີ້ ນ້ຳກິນ ນ້ຳກະລຶມ ແມ່ອ້າຍ. ໂອ້ ອັນນັ້ນເຊເວັນອັບເນາະ. ໂອ້ ແມ່ນລາວອ້າຍ ລາວ ອັນນີ້ກໍລໍ ອັນນີ້ ນີ້ ນັ້ນແຫຼະ ຝາກເງິນນັ້ນແຫຼະ ເນີ ໜຶ່ງ ສອງ ໜຶ່ງ ສອງ ສາມ ສາມປອກ. ໂອ້ ໂທ້ ຊີວິດພວກເຈົ້າເອີຍເນາະ. ບໍ່ເຫັນບ່າວເອກ ບ່າວເອກມື້ໜຶ່ງມັນຊິເຫັນເບິ່ງລະ. ແຕ່ວ່າ ເອົາເນາະ ແມ່ນເລີຍ ຂອບໃຈທີ່ ບໍ່ແມ່ນເຫຼົ້າ ນ້ຳກິນ ນ້ຳກະລຶມ ນ້ຳນັ້ນ ນ້ຳອັດລົມ. ໂອ້ ນ້ຳປ່ຽນນິໄສ. ໂອ້ ຖືວ່າອັນຜິດກັນນີ້ຍ້ອນອັນ ຍ້ອນອັນລາວຊື້ເນາະ. ລາວຊື້ອະ ຄືມື້ນັ້ນອະ ອ້າຍເຕັກໆໆ ນັ້ນແຫຼະ ວັນນັ້ນແຫຼະ ວັນພຸດຄືຕົວນັ້ນແຫຼະ. ເຂົາວ່າເລື່ອງບໍ່ເອກນີ້ ຄຳນ້ອຍຄືກັນ ຄຳນ້ອຍຫາກບໍ່ເຮັດເນາະ. ຄຳນ້ອຍ ຄືວ່າຫາກເວົ້າແຮງ. ຄຳນ້ອຍນະບໍ່ເຮັດ ຫາກເວົ້າແຮງນັ້ນແຫຼະ. ເວົ້າແຮງ ແລ້ວຕໍ່ໄປລະເຂົາເວົ້າບໍ່ແຮງ ລາວບໍ່ມີ ໃຈເດີນູນ. ພຸ້ນ ມາແລ້ວ ເອິກໆ ມາຂ້າງຫຼັງພຸ້ນ. ອ້າຍບໍ່ກິນນ້ຳ. ບໍ່. ມັນແມ່ນເຫຼົ້າອ້າຍ ນ້ຳລິນເນາະ. ນ້ຳອັດລົມ ເຫຼົ້າມີສາມສີ່ປ໋ອກຫັ້ນ. ເຂົາມາຄຸ້ນເຫຼົ້າ. ເຂົາບອກບໍ່ເຫັນບັກເອກ. ໂອ້ ຖືວ່າດຽວນີ້ຢູ່ປ່ານີ້ບໍ່ຖືກກັບບັກເອກເນາະ. ບໍ່. ເປັນຄູ່ມວຍກັນເລີຍບໍ່? ຕີມວຍກັນແຫຼະອ້າຍ. ໂອ້ ຕີມວຍຕະຫຼອດ. ນ້ອງ ເອີ ເປັນຈັ່ງໃດນ້ອງຄືບໍ່ໄປຫາອ້າຍແດ່ດຽວນີ້ນ້ອງ? ມື້ອື່ນ ລະມື້ອື່ນນ້ອງໄປເກັບໝາກເຄາະ ມາໃຫ້ເຂົາ ຊິໄປຊື້ໂທລະສັບ. ຊິໄດ້ແຮ່ບໍ່ແຮ່ຮູ້ ລອງເບິ່ງກັນ. ເຂົາວ່າຊິໄປໃຫ້ເຂົາຫັ້ນ ຖາມເບິ່ງວ່າຊິໄປຊື້ໂທລະສັບ. ເປົາຕົວນີ້ເປົາຕົວແດງ. ເຂົາເຮົາລົມແລ້ວວ່າໄດ້ກໍໄດ້ ເຄື່ອງຍາວນ້ອງກໍປະໄວ້ພຸ້ນກ່ອນ. ຖາມເບິ່ງເຂົາວ່າເບິ່ງບໍ່ໄດ້ ນ້ອງຊິກັບມາຕື່ມ ມາເອົາໝາກເຄາະໄປຕື່ມ. ເຄື່ອງຢູ່ບ້ານ ເຄື່ອງຢູ່ປ້າຍກໍເສຍໝົດແລ້ວ. ເສຍໝົດ ບັກຄູນນຸ່ງໝົດ. ແນ່ ຖາມວ່າ ຖາມເຊົ້ານີ້ວ່າບໍ່ມີຫຍັງຫຼອກ. ບັກຄູນເຮັດ ຖາມວ່າ ອ້າຍຄູນເຈົ້ານຸ່ງເຊົ້ານີ້ ເຈົ້າຊັກອັນນີ້ບໍ່? ອ້າຍບໍ່ຊັກ ເປັນອ້າຍໄປຕົ້ນເຫິງກໍ. ຄູນ ລົມກັນ ຄູນໄປລັກອັນເສື້ອນ້ອງຫັ້ນ. ນ້ອງຊັກບັກຫອມໆ ມັນນຸ່ງລັກນຸ່ງໝົດກໍ. ຄັນຊັກກໍບັກຄູນເຮັດ. ຢ່າ ຄັນຢາກໄດ້ເງິນແລ້ວໄປນຳເອົາຈຸເດັກນ້ອຍມາຫາອ້າຍ ອ້າຍຊິໃຫ້ລ້ານກີບເດີ. ຄັນເດັກນ້ອຍສາມຄົນມາຫາອ້າຍໄດ້ແລ້ວ ອ້າຍຊິໃຫ້ນ້ອງລ້ານກີບໄປຊື້ໂທລະສັບໄດ້ເລີຍເດີ. ອ້າຍບໍ່ຕົວະໃດ໋. ທ່ຽວໄປມື້ອື່ນ ຄັນບໍ່ທັນເຫັນນີ້ ຢ້ານບັກຄູນຊິເອົາມາກ່ອນ ວ່າຊີ້. ອັນໄປບອກອີ່ຈອມຫັ້ນລະວ່າ ແມ່ຫ່ວງ ແມ່ຄິດຮອດ. ແລ້ວກໍບອກບັກຢົງກັບອີ່ເຕົ້າແດ່ວ່າ ດຽວນີ້ພໍ່ນຳກໍຄິດຮອດ ແມ່ລີກໍຄິດຮອດ ໄປນຳຫາບໍ່ໄດ້ ມັນໄກ. ແລ້ວຄັນບັກວາດມັນວ່າຊິເອົາຊີ້ກະ ເອົາກໍໄປຂອບແມ່ ແມ່ຖ້າ ວ່າຊີ້ເດີ ແມ່ໄປນຳຊອກ ແມ່ບໍ່ຫ້າມ ວ່າຊີ້ເດີ. ແລ້ວຄັນນ້ອງໄປ ລູກນ້ອງໄປເອົາໝາກເຄາະໜ້ອຍໜຶ່ງຢູ່ນີ້ກ່ອນ. ເພິ່ນວ່າກ່ອນ. ນ້ອງຊິຍາມບໍ່ໄດ້ຝົນຕົກນ້ອງຊິໄປ ອັນຝົນຕົກນ້ອງບໍ່ໄປ. ຢ້ານຝົນຕົກປຽກເປື້ອນ. ເປັນນັ້ນກ່ອນນ້ອງຊິໄປ. ອ້າຍຈະໃຫ້ເລີຍລ້ານກີບເດີນ້ອງເດີ ໃຫ້ລ້ານກີບ. ໄປຊື້ກໍໄດ້ໂທລະສັບ ນ້ອງໄປເອົາເຮືອນແລ້ວກໍອັນນັ້ນ ໄປຊື້ກໍໄດ້. ຄັນເດັກນ້ອຍສາມຄົນມາແລ້ວ ອ້າຍຈະພາໄປຊື້ໂທລະສັບເລີຍ. ໂອເຄເນາະ ມາ ສັນຍາ ຈັບມື. ນ້ອງນີ້ບໍ່ໄປເຮືອນນີ້ ຝົນຕົກກ່ອນ. ກັນຝົນຕົກ. ແລ້ວວ່າຊີ້ ແລ້ວບໍ່ຕ້ອງບອກອັນບັກຄູນເທື່ອຊີ້ເດີ. ແລ້ວນ້ອງກໍໄປຮອດປຶບ ແລ້ວນ້ອງກໍໄປຢາມແຮວກ່ອນ ຫຍັງຕ່າງ ແລ້ວນ້ອງທ່ຽວໄປເລີຍເດີ. ໄປລ່ວງໜ້າກ່ອນ. ແລ້ວນ້ອງຮູ້ຕິບ່ອນເຂົາເດັກນ້ອຍຢູ່ນະ? ຫັ້ນແຫຼະ ນ້ອງໄປຫົວຊຽນມາລະແວນຫັ້ນ. ລະແວນ ນ້ອງຊິລັດມາລະແວນ ນ້ອງຊິອັດລົດມາລະແວນຫັ້ນ. ບໍ່ແນ່ ຄັນໄປຮອດໜ້າແວ່ນແລ້ວ ຮອດພຸ້ນແລ້ວ ນ້ອງໃຫ້ເຂົາເຈົ້າໂທຫາວ່າຊິ ໂທຫາອ້າຍບຸນນຳໃຫ້ຂ້ອຍແດ່ວ່າຊີ້ເດີ. ແລ້ວ ໂອ້ ເຂົາຮູ້ ຄັນວ່າອ້າຍບຸນນຳວ່າຊິ ໄປຫາເຟສວ່າອ້າຍບຸນນຳດູ ແລ້ວໂທເບີໃຫ້ຂ້ອຍແດ່ ແລ້ວໃຫ້ລາວມາຮັບເອົາ ລາວຢູ່ໜ້າແວ່ນແດ່ຊີ້. ແລ້ວຄັນນ້ອງ ແລ້ວເຂົາຊິໂທຫາອ້າຍ ເພາະວ່າທຸກຄົນນີ້ເຂົາຮູ້ເບີອ້າຍໝົດທຸກຄົນລະດຽວນີ້ເດີ. ເຂົາຊິບອກອັນລະແວນຫັ້ນ ອ້າຍບຸນນຳວ່າຊີ້ເດີ. ອ້າຍບຸນນຳ ໂທຫາອ້າຍບຸນນຳໃຫ້ຂ້ອຍແດ່ຊີ້. ເບີກໍມີຢູ່ນຳເຟສລາວຫັ້ນແຫຼະ ຫຼືວ່າ ເບີກໍເຟສຢູ່ຫັ້ນ ເຂົາຕົວະຕິເນາະ. ບໍ່ຕົວະດອກ ລາວໂທມາ ອ້າຍໄປຮັບແລ້ວ ອ້າຍຊິເອົາເງິນໃຫ້ ອ້າຍພາໄປຊື້ໂທລະສັບເລີຍກໍໄດ້ ແລ້ວອ້າຍຈະເອົາເງິນໃຫ້ນ້ອງລ້ານກີບ ແລ້ວນ້ອງຢາກໂທລະສັບ ອ້າຍພາໄປຊື້ໂທລະສັບເລີຍເດີ. ອ້າຍໄປຊື້ກໍໄດ້. ໄປນຳກັນເລີຍເນາະ. ແມ່ນ. ເອົາ ຢ່າຕົວະອ້າຍໄດ້ເດີ. ແມ່ນ ແຕ່ໂທລະສັບກັນໂທອ້າຍນະ. ຮູ້ສັນຍານໂທອ້າຍ. ນັ້ນແຫຼະ ຕົວເກົ່າໄປຊັ້ນລະ. ບໍ່ໄດ້ປົດລະ ປົດລະ. ແຮ ຢູ່ແຕ່ປ່າ. ເອີ ມາລະ ມາລະ ມາລະ. ນ້ອງບໍ່ຢ້ານຕິ? ບໍ່ຢ້ານລະ ບໍ່ຢ້ານນະ. ໂອ້ ຕີກັນຈັກເທື່ອລະ? ສາມເທື່ອລະ ສາມເທື່ອລະ. ໂອ້ ເຂົາມາເຕີມ ເຂົາຕີຢູ່ນີ້ ເຂົາຕີຢູ່ນີ້ຮະ. ຕີມວຍຢູ່ນີ້ກໍໄດ້. ປາ ເຂົາບໍ່ເກັ່ງລະ. ເນີ ເຂົາບໍ່ເກັ່ງ ຊະນະລະ. ລາວສຸກກໍເຫຍຢູ່ພຸ້ນ. ໂອ້ ຊີວິດເອີຍ ນູນເອີຍ. ຄ່າໄຟກໍບໍ່ມີ ກໍຍັງຊິດອກເອີຍ. ວ່າຊິເຮັດສວນມັນນີ້ບໍ່ເກີດລະປີນີ້ເນາະ. ອັນລືມວ່າຄືບໍ່ແມ່ໝາກມ່ວງ ມ່ວງຫວານ. ຂອບໃຈ. ມ່ວງ ມ່ວງສົ້ມກະ ໂອ້ຍ ຫຼ້າເອີຍ ເປັນຊາດເດ້. ນີ້ໄປໃຫ້ຕິດນີ້ ເຝົ້ານີ້. ເພິ່ນມາແລ້ວ ເບິ່ງ ເບິ່ງ ຢ່າ ຄູ່ພະເອກມາແລ້ວ. ພຸ້ນ ປາດໂທ້ ພຸ້ນ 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 ຊິລອດບໍ່ ພຸ້ນ ເອົາ ພຸ້ນ ເຮີ້ຍ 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 ເອີຍ ເ ອົ້າ ບໍ່ມາ ມາແລ້ວ ມາ ມາແລ້ວ. ໂອ້ ພຸ້ນ ເອົາ ຊິລອດບໍ່ພີ່ນ້ອງ ເອົາເດີ ເອົາ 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 ໂອ້ຍ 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 ໂຕ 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 ໂອ້ໂຕ ລອດເຊີຍ. ປາດໂທ້ ໝູນຳມາ ມາແລ້ວ ມາແລ້ວ ໄວຂະໜາດເນາະ. ປາດ ມາຈັບອ້າຍນ້ອງແລ້ວໄປແທ້ ເອົາ ບໍ່ໄດ້ໄປ. ໂອ້ ໄວຂະໜາດເລີຍເນາະ. ຝົນຕົກໄປບໍ່ໄດ້. ປາດ ໂອ້ຍ ເຊີນແລ້ວເນາະວ່າ. ພະເອກຄູ່ນີ້ຄືວ່າພາກັນໄປນຳກັນໄດ້ວະ ຈົນກັບພະເອກນີ້ແມ່ນແນວໃດ? ພຸ້ນນະ ພີ່ນ້ອງເບິ່ງ ກໍຕຳມຶງແນ່ນະ ຕຳມັນແນ່ນະ. ໂອ້ຍ ບໍ່ໄຫວແລ້ວກໍໄດ້. ເອີຍ ເບິ່ງ ມອດໄຟສາຍໃຫ້ອ້າຍແດ່ວ່າ ມັນເຫຼື້ອມຕານີ້ນາ. ໂອ້ຍ ກໍຕານີ້ແນ່ ພຸ້ນນະ ໂອ້ໂທ້ ໂທ້ ນີ້ ນີ້ ນີ້ນະວະ. ເອີຍ ໂທ້ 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 ຊີວິດເນາະ. ເອົາ ນັ່ງ ນັ່ງເທິງແມ່ ບໍ່ຕ້ອງເຊັດກໍໄດ້ ນັ່ງເທິງກໍໄດ້. ເອົ້າ ໄວນະ ປາດໂທ້ ໝໍນີ້ສ່ຳບໍ່ໄດ້ເຫຼົ້າ ໝໍນີ້ນະ ບໍ່ມີເງິນຕິ ໝໍນີ້ນະ. ເນາະ ເກີດຂຶ້ນມາບໍ່ໄດ້ກະ ບໍ່ມີລ້າງຖ້ວຍກໍ ໂອ້ ບໍ່ມີນ້ຳ ນ້ຳເພປະ ຊີວິດ ໂອ້ຍເນາະ ບໍ່ມີນ້ຳເລີຍ. ເນາະ ອອກໄປໄທວຽງຊັ້ນນະ ອອກໄປ ແລ້ວກໍບໍ່ມີລ້າງເອົາມາ ປາດໂທ້ເນາະ. ໂອ້ ລືມເກີບ ລັກແລ້ວວ່າໄດ ວ່າຊິໄດ້ ລືມເກີບ ລືມເກີບໄວ້ໃສນີ້? ອອກໄທວຽງ ເອີ ອອກໄທວຽງເລີຍແມ່ນບໍ່? ກະຫາກມີລະບຽບຢູ່ກໍແມ່ ອັນຕີນເຕັມຂີ້ຕົມແລ້ວ ບໍ່ຍອມຂຶ້ນ ແລ້ວໄປລໍລ້າງຊອກນ້ຳບໍ່ດີ ຊອກນ້ຳບໍ່ມີຊັ້ນ. ເອີ ລະວັງຕົກຫັ້ນເດີ ຕົກຫີນຫັ້ນເດີ. ເອົາມາເຊັດມັນກໍໄດ້ ບໍ່ຕົກເນາະ. ເອີ ລະວັງ ລະວັງ ຕົກຫັ້ນຕາຍໃຊ່ໄໝ? ອີພໍ່ອີແມ່ໄດ້ຍ້າຍຖຽງຕຶ້ມແລ້ວນີ້ນະ. ຍັງຫາກໍມາປຸກມາໃໝ່ ມັນຕາຍຢູ່ອັນເອົາ. ເອີ ພະເອກກັບໂຈນຄົນນີ້ອັນຕະລາຍຂະໜາດພີ່ນ້ອງ. ແມ່ ກໍແມ່ນ ມາ ໄດ້ລະ ບັດນີ້ງາມລະ ສະອາດລະ ເສັດລະບັດນີ້ ເສັດໝາກຫີນພຸ້ນເດ້ພີ່ນ້ອງເອີຍ. ບໍ່ສະອາດຊິໄປໃສເນາະ ເສັດໝາກຫີນເນາະ. ໂອ້ຍ ໄປຢູ່ບໍ່ນຳໃຫ້ຈະໄດ້ນະນະ. ອ້າຍໂທ້ ຍ່າງກະເຊອີກ. ໂອ້ຍ ຍັງຄືເກົ່າ. ໂອ້ຍ ຍັງຄືເກົ່າ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ເປັນຫຍັງດອກ ເປັນຫຍັງນະນີ້. ເອີ ກະສຸດສ່ຳນັ້ນແຫຼະ ຄວາມສະອາດນະ ມັນບໍ່ມີເກີບເດ້. ຍັງຕົວເອງຍ່າງມາ ຈະມັນສະອາດຄືໝູ່ໃສ່ເກີບ ມັນບໍ່ໄດ້ແລ້ວ. ບໍ່ໄດ້ອີກຫຍັງກໍ ຢ່າໄປຫາ ບໍ່ມີລ້າງມືກໍເລີຍ. ໝົດ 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 ລ້າງຕີນ ໝົດ ໝົດໄຟຫາຍເດ້. ໝົດໄຟ ເອີ ມານີ້ກ່ອນ. ເອີ ເບິ່ງ ໝົດໄຟກ່ອນ. ເອີ ເບິ່ງ ຢ່າມາເບິ່ງ ອັນເບິ່ງໃສ່ບ່ອນອັນຫ້ອຍນັ້ນ ເປັນຊັ້ນນະ. ມັນວ່າ ໜຶ່ງ ສອງ ບອກ ເນາະ ບໍ່ ຢ່າ ມັນແລ່ໝົດເລີຍ ແລ່ໝົດເດີ. ຢ່າໄປ ປານນັ້ນໄອ້ ຕອນຊ່ວຍແລ້ວຫາວ່ານັ້ນ. ຕອນຊ່ວຍແລ້ວວ່າ ອ້າຍຖາມແລ້ວວ່າກິນຊີ້ນໝູໄຟໄໝ້ວ່ານະ. ອໍ ໄຟໄໝ້ ແຕ່ຕອນນັ້ນມັນ ແທ້ ແລ້ວມັນຫາແລ້ວວ່າ ແທ້ຈິງແລ້ວແມ່ນໄອ້ນຸ່ນ ໄອ້ນຸ່ນ ໄອ້ນຸ່ນຂູດແມ່ນບໍ່? ເມຍຕີກັນຫັ້ນນະ ຜູ້ຊາຍຕີກັນໃສ່ເລັບຂູດ. ເອົາມາໄດ້ຫາແລ້ວວ່າ. ເອີ ເຮັດອັນນັ້ນ ແມ່ ອັນນີ້ກໍວາຍໝົດພີ່ນ້ອງເອີຍ ພຸ້ນນະ. ມັນເຜັດຕຸ້ມມັນນ້ອຍ ນ້ອງຕຸ້ມມັນເລີຍໆ. ຕຸ້ມດີ. ບໍ່ດີແລ້ວ ມັນຄືກັນ. ໄດ້ຍິນຂ່າວ ເຂົາວ່າແມ່ນອັນອາຕີກັບໄອ້ນູນແມ່ນເນີ. ບໍ່ຕີບໍ່ຫຍັງແລ້ວນະ. ຕີບໍ່ຫຍັງນະ. ໄອ້ບໍ່ນຳ ບໍ່ຕີບໍ່ຫຍັງ ມັນຕີບໍ່ຫຍັງ. ໂອ້ ມັນຟ້ອງແລ້ວນະ. ເອີຍ ຕົວະ ອ້າຍຮູ້ລະ ພໍ່ຄິງເວົ້າໃຫ້ຟັງແລ້ວ ໄອ້ນູນເວົ້າໃຫ້ຟັງລະ ພວກນ້ອງຕີກັນ. ເອົາໄວ້ຢອກຊື່ໆ ເນີ ຢອກເອົາເລັບຂູດເນີ. ຢ່າ ບໍ່ໄດ້ຊື້ບໍ່ໄດ້ຫຍັງລະ. ຢ່າ ໄປກ່ອນ ມັນ ມັນຢູ່ນຳພໍ່ຫັ້ນແຫຼະ ຢູ່ນຳພໍ່ຫັ້ນແຫຼະ. ແມ່ ວິດຕະແມ່ ຕະແນ່ ພີ່ນ້ອງ ຊີວິດເອີຍ. ບໍ່ມີນ້ຳມັນ. ແມ່ ແມ່ ອາຕະແນ່ເນາະ ຢືມແດ່. ສາວລີກະນອນນຳຂ້ອຍພໍ່ແມ່ທາງໃນ ເວົ້ານຳນອນນອກກັບນ້ອງຊາຍ. ຢ່າ ນູນ ຕອນນ້ອງຕີມັນເອກບໍ່ຈື່ຕິ ມັນບໍ່ຈື່ຕິ ຕອນນ້ອງຕີນີ້ ມັນບໍ່ຈື່ຕິ ບໍ່ຈື່. ໂອ້ ແລະ ທະຫານນະ ເພາະບໍ່ນຳເຂົາປິດທະຫານແລ້ວ ເຂົາປິດທະຫານແລ້ວ. ເຂົາລັບແລ້ວ. ເຂົາບໍ່ໄດ້ປິດທະຫານແລ້ວກໍຊື້ໄດ້. ເພາະວ່າໄປເອງ ລາຍເປັນຂີ້ຊີບອນ. ນີ້ ກິນຫຼາຍລະຂີ້ສະບອນ ທຸລາ ນີ້ໄດ້ກໍມີແລ້ວບັດນີ້. ເພາະວ່ານັ້ນນະ ເພາະວ່ານັ້ນ ບໍ່ນຳເຂົາວ່າເມື່ອຍເດ້. ເຂົາວ່າປິດທະຫານ ກິນທະຫານເມື່ອຍເດ້ ແທ້. ເຂົາບອກວ່າ ຍິນເຂົາໃນເສິກບອກວ່າ ເຈົ້າກິນຫຼາຍ ເຈົ້າຂີ້ຊີບອນ ຍ່ຽວຊີບອນນະ ເຂົາບອກ. ໂອ້ ແມ່ນບໍ່? ແມ່ນເຂົາລັບນະ. ນະ ເອົາແລ້ວ ພະເອກຄູ່ນີ້ນະ. ແມ່ເສິກ ແມ່ພໍ່ເມີ ພໍ່ໄມ້ ຄັນເຂົາບອກວ່າ ອ້າຍເອກຫັ້ນກິນເຫຼົ້າຫຼາຍ ມັນຂີ້ຊີບອນ ຍ່ຽວຊີບອນ. ໂອ້ ນະ ບໍ່ໄດ້ຂີ້ຊີບອນນະ. ນະ ຖ້າຕົວະນະໝູ່ກັນ ມັນຂີ້ລະເບີດ ເຂົາບອກແທ້. ອ້າຍເອກວ່າຂີ້ຫັ້ນ ອ້າຍບໍ່ສູບ. ນະ ອ້າຍເອກບໍ່ຂີ້ ອ້າຍເອກບໍ່ສູບ. ເຮົາບໍ່ສູບແລ້ວ. ເຊົາສູບຢາແລ້ວ. ເຊົາກໍເຊົາຢູ່. ເຊົາກໍເຊົາ. ແລ້ວກໍເຊົາສູບຢາ ເຊົາກິນເຫຼົ້າລະຕິ? ເຊົາກິນເຫຼົ້າລະ. ພີ່ນ້ອງເອີຍ ອັນເຊົາກິນເຫຼົ້າ ເຊົາຢາສູບ ຜູ້ຊາຍຊິມັກ. ແມ່ນ ແມ່ນ ແມ່ນ. ຕອນນີ້ເວລາຈັກໂມງພີ່ນ້ອງເອີຍ? ອ້າຍ ຈັກໂມງລະ? 11 ໂມງປາຍ. ແຕ່ວ່າມື້ນີ້ເຂົາເຈົ້າກໍມາບໍ່ເດິກປານໃດ. ນອນຢູ່ເຮືອນກໍ ເນີ ເນາະ ເນາະ ນ້ອງບໍ່ໄດ້ແວ່ເຮືອນເດ້. ນ້ອງບໍ່ແວ່ ນ້ອງຍັງບໍ່ແວ່ເບິ່ງເດ້ ເຮືອນອ້າຍປຸກໃຫ້ບັກງາມຫັ້ນນະ. ໄປບໍ່ ໄປລະມື້ໜຶ່ງ ນ້ອງໄປມື້ໜຶ່ງນຳປ່າ ແມ່ເສິກບອກວ່າ ລຸກ ເມົາເຫຼົ້າແລ້ວຈະກັບ ອ້າວ ເມົາຊິເດີ ກິນເຫຼົ້າກັນ ກິນເຫຼົ້າຢູ່ຫັ້ນ. ແລ້ວເຂົາບອກໃຫ້ກັບເລີຍ. ແນ່ ຕ້ອງໄປຢ້ານລົມ ມັນທາງເວີຍແດ່ ຝົນຕົກ ທາງຍາກ ຍາກຫຼາຍ. ນັ້ນແຫຼະ ອ້າຍຈຶ່ງມານອນນີ້ ມັນກັບບໍ່ໄດ້. ກັບບໍ່ໄດ້ ແລ້ວຊິງເຂົາກໍປະຢູ່ຫັ້ນໝົດ ຍາກກໍເກືອບບໍ່ໄດ້ ເມືອນບໍ່ເມືອນ. ກິນຫຼາຍໂພດ ມາມື້ເຊົ້ານີ້ເກືອບລົ້ມ ລົ້ມຫັກບໍ່ປຽກ. ກິນເຫຼົ້າຫຼາຍໂພດ. ກິນເບຍ ກິນເບຍ ມັນກິນເຫຼົ້າ. ໂອ້ ເອກກັບອັນໄອ້ນູນນີ້ປະທະກັນລະເນາະ. ເພາະໄອ້ເອກນີ້ບໍ່ຈື່ຊ້ຳເນາະ. ຈື່ແທ້ ຝົນຕົກນະ. ຝົນຕົກມັນບໍ່ມາຢູ່ອັນ ແຕ່ອັນ ຈື່ ບໍ່ຈື່ ບໍ່ ພໍ່ໄມ້ນະ. ຜູ້ໃດຂຸດນານະ ຈື່ບໍ່? ຂຸດນາ ຂຸດນີ້ ຂຸດນີ້ນະ. ຜູ້ໃດ? ບໍ່ຮູ້ ບໍ່ຮູ້ເລີຍ. ໂອ້ ມັນກະບໍ່ແມ່ນຄົນແລ້ວຊັ້ນນະ ຈົນໜ້າວາຍປານນັ້ນບໍ່ຮູ້ເມືອ. ໂອ້ ສະແດງວ່າໄອ້ນູນນີ້ເກັ່ງກວ່າເນາະ. ໂອ້ ມັນຕາຍແລ້ວ ມັນຕາຍແລ້ວ. ພີ່ນ້ອງແມ 3 ເດືອນ 6 ເດືອນ. ແລ້ວດຽວນີ້ພໍ່ບຸນໄທເດ້ບໍ່ມາເທື່ອ? ນອນຢູ່ບ້ານຫັ້ນ ຢູ່ບ້ານອັນ ບ້ານອັນໂພນທອງຫັ້ນນະ. ແລ້ວອີມຸກກໍນອນບ້ານໂພນທອງຫັ້ນ ບໍ່ມາແວ່ນອນເຮືອນຊ້ຳ. ບໍ່ເຂົ້າໃນປ່ານີ້ ບໍ່ເຂົ້າ. ອັນຢູ່ບ້ານນັ້ນບໍ່ໄດ້ປຸກນະ ບໍ່ມາ. ມາລະມາແຕ່ບໍ່ໄດ້ ບໍ່ຫັນມາເລົ່າ. ເຫຼົ້າເບຍເຂົາເອົາໃຫ້ກິນຫຼາຍໂພດ. ກິນຢູ່ຫັ້ນໄປດອງ. ຖືວ່າ ໂອ້ ຜູ້ໃດນີ້ ງາມບໍ່? ງາມ ຈື່ບໍ່? ງາມກະເອື້ອມເຂົາບໍ່ເຖິງລະ ເຂົາເປັນນາງຟ້າລະ ເຂົາເປັນຄົນດັງລະ ໄປທາງໃດມີແຕ່ຄົນມອບເງິນໃຫ້ ໄປທາງໃດກະມີແຕ່ຄົນຂໍຖ່າຍຮູບນຳ ເຂົາເປັນນາງຟ້າລະ ເອື້ອມບໍ່ເຖິງລະ. ນີ້ພີ່ນ້ອງເອີຍ ສາວລີກໍບໍ່ໄດ້ສົນອົກສົນໃຈ ເພາະມີຜົວແລ້ວເດ້ພີ່ນ້ອງເອີຍ ແຕ່ກີ້ແຕ່ກ່ອນ ນອນຢູ່ບ່ອນໃດຫັ້ນ ອ້າຍນອນເນາະ ແຕ່ ນອນສີດາ ອ້າຍນອນນຳສີດາ ນີ້ນອນນອກ ເຂົານອນຢູ່ໃນ ກັບອີ່ແມ່ ອີ່ພໍ່ ແຕ່ກີ້ນີ້ສາວລີປຶ້ມໆເລີຍພີ່ນ້ອງ ບໍ່ເຫັນໜ້າກະ ຊິໄປນຳ ຢາກເຮັດວຽກ ບໍ່ຢາກເຮັດວຽກ ຄິດເບິ່ງຝົນຕົກ ຢາກໄປ ອ້າຍວ່າຊິໄປ ຄິດເບິ່ງ ຊິໄປ ຊິໄປ. ນີ້ແຫຼະ ໃຫ້ສາວລີມາເຫັນກັບຫູກັບຕາຈັ່ງຊີ້ລະພີ່ນ້ອງເອີຍ ຈະໄດ້ເຊົາຄິດແບບເກົ່າລະ ບໍ່ໄດ້ຄົນຄືບໍ່ຄືເກົ່າລະ. ຝົນຕົກຫັ້ນນະ ໄປມັນຍາກແທ້ ມັນເຂົາເຈົ້າມັນມາ ແມ່ນບໍ່ສາວ ໄປລ້າງຫັ້ນນະ ແມ່ນບໍ່ສາວລີ ບໍ່ໄດ້ມາແວ່ເດ້ ບໍ່ໄດ້ສົນໃຈອີກເດ້. ມານີ້ ມານີ້ຊິບອກໃຫ້ນັ່ງຫຼິ້ນນຳເຂົາກ່ອນເດີ ຊິນັ່ງບໍ່? ລ້າງມືລ້າງຕີນມັນໂອ້ຍເດີ. ເລືອດມັນກະຈົມມັນ ມີສີ່ຄຳ ຮູ້ສຶກບອກວ່າ ມີກະລຸກມາສີ່ຄຳ ກໍບອກ ດຽວມານີ້ຊິບອກອັນສາວລີ ນັ່ງຫຼິ້ນນຳເນາະ ສາວລີເພິ່ນໄປເວົ້າມາ ຫົກ ຄຳ ຍັງບໍ່ຊິບຸນ ເອົາບຸນນັ້ນນະ ບຸນ ບຸນມັກກິນເຫຼົ້າ ບຸນກິນເຫຼົ້າແລ້ວກໍໄປໄທ ກິນເຫຼົ້າເມົາກໍນອນຢູ່ຫັ້ນ ເຂົາບອກ. ສາວລີ ບໍ່ນັ່ງຫຼິ້ນນຳບ່າວນູນເດ້ ເປັນຫຍັງ? ຢາກຫຼັບ ເອົາ ຢ່າ ນັ່ງຫຼິ້ນນຳໄອ້ນູນເບິ່ງໜຶ່ງ ແຕ່ວ່າແຕ່ກີ້ຍັງພາກັນນັ່ງຫຼິ້ນນຳດີໆ ລົມແຕ່ວ່າເປັນຈັ່ງໃດ ຄືບໍ່ໄປຢູ່ບ້ານຢູ່ເຮືອນນະຊິໂອ ຢ່າມາມໍ່ໆຄືແຕ່ກີ້ເດີໂອ. ນີ້ລະໂສດນ້ອງຊື້ມາເປັນດຸດເລີຍ. ຈະໄປຫຍັງນ້ອງ? ນ້ອງໄປສົ່ງສາວ ໄປທ່ຽວສາວ ຍັງບໍ່ໄປຫາລູກຫາເມຍແດ່ຊິ? ຍັງບໍ່ໄດ້ໄປແວ່ນຳເອື້ອຍ ເອື້ອຍຢູ່ ແປະນາຢູ່ຫັ້ນ ຫືແປະຫັ້ນ ນ້ອງສາວ ນ້ອງເຄື່ອງກໍຢູ່ຫັ້ນ ມາໄປເອົາໝາກຂໍໃຫ້ເຂົາ. ໂອ້ຍ ໝາກຂໍນີ້ຈັກເປັນຈັກກີ່ເດືອນແລ້ວເນາະ. ແມ່ ໝາກຂໍກໍເປັນຈານເຫຼືອໝົດ. ໄດ້ມາກໍບໍ່ແວ່ດອກເນາະ. ຄິດຕົວະເອົາຊື່ ໆ ບໍ່ໄດ້ແວ່ນຳເອື້ອຍເດ້. ພໍ່ກໍມີໄປໃຫ້ເຂົາແລ້ວເນາະ ແວ່ ອັນເມົາ ນ້ອງເມົາຫຼາຍນ້ອງກໍບໍ່ແວ່. ບອກໄດ້ຊິກິນເຫຼົ້າຫຼາຍຫວາ? ບໍ່ຊິກິນຫຼາຍ. ອັນເຂົາຫຶງໜ້ອຍນ້ອງຊິແວ່ ອັນເຂົາຫຶງປັນຊອງ ມັນຊອງເຂົາຫຶງເຮົາຫຼາຍ ກິນຫຼາຍເມົາ. ນີ້ມັນແມ່ນຕາຂຶ້ນ ເຄີຍໝົດນີ້ນະ. ໂອ້ ຄຳໃດກໍແມ່ນແຕ່ເຫຼົ້າຢ່າງດຽວເດ້ ຖືວ່າ ນອນຢູ່ບ້ານມັນ ຍັງຊິບັກຄູນຫັ້ນ ຄືມື້ນັ້ນຂ້ອຍມາມັນຫາຍ. ບໍ່ ນັ້ນນີ້ນ້ອງ ຄັນໄປຢູ່ນຳອ້າຍແລ້ວ ບໍ່ຫາຍເນາະ. ຊິຫາຍ ຜູ້ໃດຫາຍລະອ້າຍກໍຊິເບິ່ງ ອ້າຍບໍ່ຫາຍດອກ ກໍລົມກັນ ຖືກັນ. ນັ້ນອ້າຍນອນລະ ນ້ອງປີ້ງປາດຸກ ລະຫາຍຮອກຫາຍໃສ່ສາມເຮືອ. ວັນນັ້ນອ້າຍໄປກິນເບຍຢູ່ ເດັກກໍຂໍໂທດອ້າຍວ່າ ໂທດແມ່ນົກ ແມ່ນົກ ເອົາຂອງມາສົ່ງນຳພໍ່ເມີເດີ ເຂົາຊິໄປກັນຂຽດກັນກົບເດີ ເຂົາຊິໄປປ່າພຸ້ນນະ. ບໍ່ຄຸຍໄປແລ້ວ ໂທສາມເທື່ອເຈົ້າ. ແລ້ວກັບມາລະ ເຂົາໄປສົ່ງແລ້ວເຂົາກັບມາເນາະ ເດິກຂຶ້ນໜ້ອຍ ເດິກຂຶ້ນໜ້ອຍ ນ້ອງມາແລ້ວເຂົາມາຫາຍ. ນີ້ເພິ່ນນັ້ນ ອັນອ້າຍກໍນອນຢູ່ຫັ້ນ ອ້າຍກໍຍິນ. ຢູ່ໃສ? ຢູ່ໃສ? ບ່ອນຕຸກພຸ້ນແຫຼະ ບ່ອນປີກກາຍ. ບໍ່ໄດ້ຍິນນະເນາະ ລີເນາະ. ຍິນ ຮະ ກໍຍິນ ບໍ່ປີກປາດຸກໂຕດຽວຫັ້ນນະ. ຕອນໃດ? ອ້າຍກໍຢູ່ຫັ້ນນະ. ອ້າຍກໍຢູ່ຫັ້ນນະ. ອ້າຍຮູ້ແລ້ວຊັ້ນນະ ຍ້ອນບັກຄູນຊື່ໆເນາະ ຫາຍເນາະ. ສະນັ້ນແຫຼະ ໄປຢູ່ນຳອ້າຍແລ້ວ ກະບໍ່ພາກັນກິນເຫຼົ້ານະ ບໍ່ພາກັນກິນຫຼາຍເນາະ ກິນກໍກິນກໍທຳມະດາ. ເຮົາບໍ່ໄດ້ກິນເຂົ້າ ເຮົາຊິປີ້ງປາດຸກ ເຮົາກິນກັນເອງ ປາດຸກຕົວດຽວເດີ. ຂໍໂທດຫຼາຍໆເດີ ບ່າວຄູນ ກໍບໍ່ຟັງ ມັນຮ້າຍຕະຫຼອດ ຕີຫົວເຮົາກໍເດ້ ນີ້ກໍເຫັນ ລົມກັນ ນ້ອງ ປາດຸກບໍ່ເອົາ ຖິ້ມເລີຍ. ເອື້ອຍນີ້ຈັບປາດຸກເປັນໃຫ້ຄຸ ຕັດເອົາໃຫ້ເຮົາກິນ. ນີ້ເອື້ອຍນີ້ຈັບເອົາໃຫ້ ປາດຸກເປັນທີ່ຄຸ້ມໆຫັ້ນ. ຄັນອ້າຍຢູ່ຫັ້ນຄືບໍ່ບອກອ້າຍເດລີ? ນີ້ອ້າຍນອນຢູ່ຫັ້ນ ບໍ່ບອກອ້າຍ ອ້າຍຫຼັບ. ຕອນກາງຄືນຫວາ? ກາງຄືນ ກາງຄືນອ້າຍ. ນີ້ ຕອນດຶກວ່າອ້າຍ. ນ້ອງຢ້ານບ່າວຄູນຊື່ໆ. ບັດນີ້ບໍ່ຕ້ອງຢ້ານ ມາຢູ່ນຳອ້າຍນະ. ຄັນວ່າຢ້ານຜູ້ໃດ ຄົນທີ່ໄດ້ໃຫ້ ອ້າຍໂທມາຕຳຫຼວດນັ້ນ ອ້າຍເອົາຕຳຫຼວດມາມັດ ຄັນຜູ້ໃດຢູ່ນຳອ້າຍນະ. ບໍ່ຖ້າຢ້ານ. ເຂົາເວົ້າວ່າຊິມີບ່າວຄູນ ຫາເຈີຫາ ເຂົາຊິຈັບບ່າວຄູນຫັ້ນ ເຂົາຊິໄປຊື້ຄຸກ. ບໍ່ວ່າແພ້ ເຂົາກໍຈັບໄປຕິດຢູ່ນອກຫັ້ນທະ. ເຊືອກຂ້ອຍກໍມີ ເຊືອກຢູ່ບ່ອນອ້າຍໆ ກອງໄວ້ຫັ້ນ ໂຄ້ງໆ ມັດຕິດຢູ່ຫັ້ນ. ຊິເກັ່ງບໍ່? ຊິນະບໍ່? ອັນນີ້ເພິ່ນເຈີບ່າວຄູນຊິນະກໍເປັນຮຽບຮ້ອຍ. ນີ້ບ່າວນູນຊິນະແລ້ວ. ເຊື່ອວ່າ ເອົາເລື່ອງຊະນະຢ່າງດຽວເນາະ. ແມ່ນ ດຽວເລີຍ. ບໍ່ແນ່ ແມ່ນຫຍັງກໍຢ່າ ຄັນອັນນັ້ນແຫຼະ ອ້າຍຢາກໃຫ້ນ້ອງກັບຄືນໄປຫາລູກຫາເມຍ ແລ້ວບໍ່ຖ້າຢ້ານ ມີຫຍັງລະບອກອ້າຍ ນ້ອງຢ້ານຕົວໃດລະບອກອ້າຍ ຜູ້ໃດເກັ່ງຢູ່ຫັ້ນລະບອກອ້າຍ. ອ້າຍຈະບໍ່ໃຫ້ຜູ້ໃດເກັ່ງ ບໍ່ໃຫ້ຜູ້ໃດອ່ອນ ຈະໃຫ້ຖືກກັນຢູ່ ແລ້ວກະມີ ເຂົາວ່າກິນເຫຼົ້າດີໆ ກິນເຫຼົ້າເປັນສະຕິ ຄັກ. ວ່າເລື່ອງກິນເຫຼົ້ານະ ມັນບໍ່ມີສະຕິຢູ່ແລ້ວນ້ອງເອີຍ ມັນບໍ່ມີສະຕິດອກ. ກິນເຫຼົ້າເປັນສະຕິມາ ມານອນນີ້ຄັກ ອັນນ່າ ບໍ່ໄດ້ເປັນສະຕິ ກິນເຫຼົ້າມາແລ້ວມາຮ້າຍເຮົາ ບໍ່ໄດ້. ບ່າວຄູນ ຊະນະກັບໄປ ໄປຫາລູກຫາເມຍແດ່ ຄັນບໍ່ຖ້າຢ້ານດອກ ອ້າຍຢູ່ຫັ້ນນະ. ບັດນີ້ເຮືອນກໍຄົນລະຫຼັງແລ້ວບັດນີ້. ຄົນລະຫຼັງແລ້ວ. ບໍ່ໄດ້ຢູ່ຫຼັງດຽວກັນແລ້ວ ຫຼັງບັກໃຫຍ່ປຸກອະ ໄປເບິ່ງເອົາ ຢູ່ນຳເມຍຫັ້ນ. ນ້ອງເຫັນນະ ເຮືອນຫຼັງບັກໃຫຍ່ ຢູ່ເຮືອນໃຜເຮືອນມັນນະ ບໍ່ໄດ້ຢູ່ເຮືອນຫຼັງດຽວກັນລະເດ້. ຮະ? ເຫັນໝົດລະ. ເຫັນໝົດລະ. ນ້ອງໄປແລ້ວເຊົ້ານີ້. ເພິ່ນແມ່ນລູກກໍຖາມເຂົາ ແມ່ນລູກອັດຄລິບ. ແນ່ ໄດ້ເຂົ້າໄປເນຍ. ໂອ້ ເຂົ້າໄປແລ້ວແມ່ນລູກອັດຄລິບເຂົາ ຖາມຂ້ອຍ ຖາມ ເຫຼົ້ານີ້ໄປສົ່ງໄວ້ ໄປສົ່ງໄວ້ແຕ່ເຊຍ. ໄປແລ້ວເພິ່ນກໍລົມເມຍຫັ້ນ ວ່າ ເຈົ້າຂ້ອຍນ້ອຍ ເຈົ້າບໍ່ຕ້ອງລົມ ເຊົາແມ້ ໄປແມ້ ໜີຊະ ຂ້ອຍມີຜູ້ບ່າວໃໝ່ລະ. ໂອ້ ຜູ້ບ່າວອີ່ຫ້ອງ ນອນນີ້ໄປ ຜູ້ບ່າວອີ່ຫ້ອງຢູ່ບ້ານຫີນທອງນີ້. ຕໍ່ຊິ ຊິມາລົມ ຊູບໍ່ຢ້ານມີດນີ້ ຈັບມີດແທນຂຶ້ນມາເບິ່ງ. ອີຕິກນະ ເອົາຂະໜົມໃຫ້ກໍບໍ່ເອົາ ກັບຄືນມານີ້ເລີຍ ມາຮອດອັນນີ້ສຸກ. ໂອ້ ສຸກຝາກເອົາໃຫ້ ຂະໜົມເອົາໃຫ້ ແທ້ເດີ. ຄັນນ້ອງໄປແລ້ວ ບັດນີ້ຄັນຊິມື້ອື່ນເມືອບໍ່? ເມືອນວາຍບໍ່? ນ້ອງເມືອ ນ້ອງໄປເອົາໝາກຄອກເມືອ. ໂອ້ ຄັນສົມມຸດອ້າຍຂໍນຳນ້ອງໃຫ້ເຊົາກິນເຫຼົ້າ ໃຫ້ນ້ອງຄືຄົນກຳຫູຄືແຕ່ກີ້ນີ້ ນ້ອງຊິເຊົາໄດ້ບໍ່? ນ້ອງຕັ້ງແຕ່ນ້ອງເຊົາແລ້ວນີ້ກໍວ່າຄືເກົ່າ ກິນເຫຼົ້າ ເຫັນເຂົາຊື້ກໍກິນນຳເຂົາ. ອັນນີ້ແຫຼະນ້ອງ ຫາຄິດດີໆແມ້ນ້ອງ ແຕ່ກີ້ອ້າຍໄວ້ເນື້ອເຊື່ອໃຈ ຢາກໃຫ້ນ້ອງ ເຈົ້າອ້າຍ. ແມ່ນອັນ ເຂົາຫັ້ນ ອີບຸເນາະ ອີບຸຕາຍຫັ້ນແຫຼະ ເຂົາມັກງ່າຍ ເຮົາກິນເຫຼົ້າຫຼາຍ. ໂອ້ຍ ມັນຂຶ້ນກັບພວກນ້ອງເອງ ພວກນ້ອງໄປຊອກຊື້ກິນເອງ. ຊື້ຢາສູບ ຊື້ຖ່ານກໍດີ ຊື້ ຊື້ນັ້ນກິນກໍດີ ມາໂທດພວກນ້ອງຫັ້ນແຫຼະ ພວກນ້ອງໄປທາງໃດກໍມີແຕ່ຊື້ກິນເອງ. ຢາສູບນີ້ໄດ້ ລອງກິນເຫຼົ້າ ເຫັນຊິເດີ ຊິເດີກໍຢາກ ເດີກໍຢາກ ເດີກໍຢາກ ຄຶດ ນ້ອງຕິດແລ້ວ ອັນນັ້ນລະນ້ອງຕິດນະ ຕິດແລ້ວກໍຢ່າອ້າຍ ຢ່າມັນ ບໍ່ຕ້ອງເວົ້າອ້າຍ. ໂອ້ຍ ບໍ່ເວົ້າບໍ່? ອ້າຍລະຄຶດຮອດຄວາມຫຼັງຄວາມເກົ່າ ນ້ອງນະອອກມານຳອ້າຍ ບັດສຸດທ້າຍມານ້ອງໜີປະອ້າຍ. ມັນຕິດເຫຼົ້າ ຕິດຢາສູບ ລະບໍ່ຕ້ອງວ່າ ເຫຼົ້າສູບຍັງກິນເຫຼົ້າຫັ້ນຕິດ ກໍຢ່າມັນອ້າຍ. ໂອ້ຍ ບໍ່ແມ່ນຮ້າຍ ບໍ່ແມ່ນຕີບໍ່ ບໍ່ ອ້າຍ ເຫຼົ້າກິນເບຍມາຫາອ້າຍຫັ້ນ. ອ້າຍລະຄິດຮອດນ້ອງນະ ນ້ອງຫັ້ນນະ ໜີອ້າຍໄປບ້ານກໍບໍ່ແວ່ນມາຈັກເທື່ອ. ອ້າຍ ນ້ອງກິນເຫຼົ້າຫຼາຍເມົາ ນອນສອງມື້ເຮີ້ຍໝົດເນາະ ອ້າຍ ນ້ອງຊິໄປຫາອ້າຍຫັ້ນ. ເຮີ້ຍ ລະກໍໄປຫາອ້າຍເດີ. ໂດຍ. ອ້າຍ ນ້ອງ ອ້າຍ ນ້ອງເມົາແທ້ໆ ນ້ອງບໍ່ໄປຫາ. ອ້າຍຍິນດີຕ້ອນຮັບນ້ອງເດີ. ໂດຍ. ຫານ້ອງໄປຫາອ້າຍແດ່ ອ້າຍຄິດຮອດ ເຫັນບໍ່? ໂດຍ. ຢູ່ປ່ານີ້ຍາກບໍ່ຍາກ ອ້າຍກໍຍັງບົນມາຫານ້ອງ ອ້າຍຄິດຮອດ. ອ້າຍ ຕົ້ນອ້າຍໄປເອົາຢູ່ເທິງ ອ້າຍຕົ້ນໄຫ້ກິນຍອດນ້ອງ. ແມ່ນ ອ້າຍຄິດຮອດນ້ອງແມ່ນແຫຼະ ອ້າຍຈົນໄຫ້ ໄຫ້ ມີແຕ່ຊື້ເຫຼົ້າຫັ້ນກິນ. ເມົາຫຼາຍ ເຈັດສາມມື້ຫົກມື້ບໍ່ໄດ້ໄປຫາ. ຍອມແລ້ວ ນ້ອງກໍຍອມຄືກັນ. ຍອມ. ໂອ້ຍ ຫຼ້າເອີຍ. ດຽວນີ້ເປັນມານ້ອງກິນເຮີ້ຍໝົດເນາະ ອ້າຍຊິໄປຫາ ນ້ອງຊິໄປຫາອ້າຍນີ້. ເດີ ກັບມາຫາອ້າຍເດີ ອ້າຍຍິນດີຕ້ອນຮັບພວກນ້ອງສະເໝີເດີ ຄືເກົ່າ. ອ້າຍບໍ່ເຄີຍຈະ ຢ່າຕົວະອ້າຍແນ່ ແນ່ ບັດນີ້ໃນເຮືອນຄົນລະຫຼັງແລ້ວ ແລ້ວກໍຢູ່ໃກ້ອີກ ບັກຄູນມາຢູ່ພີ້ ຢູ່ຊົນພີ້ ແລ້ວນ້ອງກັບອັນ ນ້ອງໂລະແລ້ວ ນ້ອງຢູ່ພຸ້ນ ຢູ່ໃກ້ພຸ້ນ. ແລ້ວພວກນ້ອງຢູ່ພີ້ ຢູ່ຊົນພີ້ ໄປຫາແດ່ ຄັນວ່າອັນນັ້ນແຫຼະ ອ້າຍຢາກໃຫ້ອັນພວກນ້ອງໄປຢູ່ນຳອ້າຍເດີ. ອ້າຍເຮັດທຸກຢ່າງເພື່ອພວກນ້ອງຫັ້ນແຫຼະ. ເຮືອນອ້າຍ ອ້າຍປຸກແລ້ວນີ້. ອ້າຍຢູ່ເທິງພຸ້ນ ອ້າຍບໍ່ງາມອີກ. ເອີຍ ພີ່ນ້ອງເອີຍເນາະ ຈັ່ງຊັ້ນແຫຼະພີ່ນ້ອງເນາະ ກໍໄດ້ໂອ້ລົມກັນກໍ ໂອ້ ພີ່ນ້ອງເອີຍ ກໍໜ້າເປັນຫ່ວງ. ເພິ່ນຖາມວ່າ ໄອ້ຄູນຢູ່ບໍ່ຊັ້ນນີ້ ຕ້ອງແມ່ນຢ້ານ ພີ່ນ້ອງເອີຍ. ເອົາທີ່ເຮົາປາກອັນທອດຕ້ອງເລື່ອງ. ຈັ່ງຊັ້ນແຫຼະພີ່ນ້ອງ ເດິກພໍສົມຄວນແລ້ວເນາະ.